ຊຸດອົບຮົມການເມືອງໄລຍະສັ້ນຊຸດທີ 1 ໃຫ້ຄະນະພັກບ້ານທົ່ວເຂດຈຸດສຸມພັດທະນາທີ 3 ກະປື ໄດ້ດຳເນີນເປັນເວລາ 9 ວັນ ແຕ່ວັນທີ 15 ຫາ 25 ກັນຍາ 2025 ກໍສຳເລັດລົງທີ່ສູນການສຶກສານອກໂຮງຮຽນເມືອງທ່າແຕງ ແຂວງເຊກອງ ໂດຍການເຂົ້າຮ່ວມຂອງທ່ານ ແສງລາຕີ ຫຼອມຍະເດດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງທ່າແຕງ, ມີການນຳຂັ້ນເມືອງ, ຄະນະອຳນວຍການໂຮງຮຽນການເມືອງການປົກຄອງແຂວງ, ຄູສອນ, ເລຂາພັກບ້ານ, ນາຍບ້ານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຕະຫຼອດໄລຍະການຝຶກອົບຮົມເປັນເວລາ 9 ວັນ, ສຳມະນາກອນໄດ້ຮຽນຮູ້ 16 ວິຊາ, ປະກອບມີສາມພາກ ຄື ພາກທິດສະດີມີສີ່ບົດ 14 ຊົ່ວໂມງ, ພາກວຽກງານກໍ່ສ້າງພັກມີຫົກບົດ 20 ຊົ່ວໂມງ ແລະ ພາກບໍລິຫານການປົກຄອງມີຫົກບົດ 15 ຊົ່ວໂມງ, ມີຄູອາຈານສອນທັງໝົດ 16 ທ່ານ. ຜ່ານການຝຶກອົບຮົມ ສາມາດປະເມີນຄວາມຮັບຮູ້ຊົນເຂົ້າປະເມີນໄດ້ 30 ກວ່າສ່ວນຮ້ອຍ, ຊົນອອກປະເມີນໄດ້ 40 ກວ່າສ່ວນຮ້ອຍ ແລະ ປະເມີນຄວາມຮັບຮູ້ເຂົ້າໃຈຂອງສຳມະນາກອນເພີ່ມຂຶ້ນ 10 ກວ່າສ່ວນຮ້ອຍ. ປະເມີນຄູອາຈານສອນດີສອນເກັ່ງໄດ້ 15 ທ່ານ, ຍິງສາມທ່ານ ແລະ ສອນດີໜຶ່ງທ່ານ. ຈາກນັ້ນກໍໄດ້ມອບໃບຢັ້ງຢືນໃຫ້ສຳມະນາກອນທີ່ສຳເລັດການຝຶກອົບຮົມຢ່າງເປັນທາງການ. ຕອນທ້າຍກໍໄດ້ຮັບຟັງຄຳໂອ້ລົມຈາກທ່ານ ແສງລາຕີ ຫຼອມຍະເດດ ເຊິ່ງທ່ານໄດ້ເນັ້ນໃຫ້ສຳມະນາກອນທີ່ໄດ້ສຳເລັດການຝຶກອົບຮົມໃນຄັ້ງນີ້ ຈົ່ງນຳເອົາທິດສະດີທີ່ໄດ້ຮ່ຳຮຽນໃນຄັ້ງນີ້ໄປໝູນໃຊ້ເຂົ້າໃນວຽກງານຕົວຈິງ ເພື່ອພັດທະນາເສດຖະກິດສັງຄົມໃຫ້ຈະເລີນກ້າວໜ້າ, ສືບຕໍ່ປະຕິບັດມະຕິຄຳສັ່ງຂອງກົມການເມືອງສູນກາງພັກ, ເພີ່ມທະວີສ້າງຄວາມເຂັ້ມແຂງດ້ານການນຳພາ, ສ້າງຄວາມເຊື່ອໝັ້ນໃຫ້ແກ່ມະຫາຊົນ ກໍຄືປະຊາຊົນພາຍໃນບ້ານຂອງຕົນ, ຍົກສູງ ແລະ ເຊີດຊູບົດບາດຄວາມສາມາດໃນການນຳພາ, ຄຸ້ມຄອງໃຫ້ມີປະສິດທິພາບ ແລະ ປະສິດທິຜົນສູງຂຶ້ນຕື່ມ.